ສະບາຍດີທຸກຄົນ, ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບຂອງເຮົາໃນມື້ນີ້ທຸກຄົນ. ມື້ນີ້ມາຢູ່ທີ່ໂຮງໝໍເມືອງອຸທຸມພອນ ຫຼືໂຮງໝໍເມືອງເຊໂນນັ້ນເອງພີ່ນ້ອງ. ມື້ນີ້ນ້ອງສາວເກີດລູກເນາະ, ຈັ່ງວ່າເປັນລູກຜູ້ທີສອງນະ, ນ້ອງຊາຍຂອງທ້າວປຸບປັບ ອາແລ ຫຼານເຮົາທີ່ທຸກຄົນເຫັນໃນຄລິບຂອງເຮົາຫຼາຍຄລິບນະທຸກຄົນ. ມື້ນີ້ນ້ອງສາວໄດ້ລູກຜູ້ທີສອງແລ້ວເນາະ. ດຽວຊິພາທຸກຄົນໄປເບິ່ງເນາະ ບັນຍາກາດຕອນນີ້ ຫຼານເຮົາກໍເກີດແລ້ວທຸກຄົນ, ຫຼານຊາຍຜູ້ທີສອງຂອງນ້ອງສາວເນາະ ທີ່ເກີດໃນມື້ນີ້. ສ່ວນເຮົາມີຫຼານສີ່ຄົນເດ້ທຸກຄົນ, ສີ່ຄົນ ຜູ້ທີສີ່ນີ້ແຫຼະຫຼານ ລູກນ້ອງສາວ ລູກນ້ອງຊາຍເນາະ. ແລະ ມື້ນີ້ເຮົາກໍຢູ່ທີ່ໂຮງໝໍເມືອງອຸທຸມພອນ ຫຼືວ່າໂຮງໝໍເມືອງເຊໂນເດ້ທຸກຄົນ, ໂຮງໝໍຊຸມຊົນເມືອງອຸທຸມພອນເອງທຸກຄົນເນາະ. ດຽວຊິພາທຸກຄົນໄປເບິ່ງບັນຍາກາດໃນໂຮງໝໍມື້ນີ້ທຸກຄົນ, ໄປ ໄປເບິ່ງກັນ. ຫຼານເຮົາກໍເກີດແລ້ວທຸກຄົນ, ບໍ່ມີຄລິບລົງ ເປັນຄລິບຖ່າຍຄລິບຢູ່ໂຮງໝໍໃຫ້ທຸກຄົນໄດ້ເບິ່ງນຳກັນ. ຫຼານເຮົາກໍຫາກໍເກີດມື້ເຊົ້ານີ້ທຸກຄົນ, ວັນເສົາ ວັນທີ 23 ເກີດວັນທີດຽວກັບລຸງເລີຍ, ລຸງກໍເກີດວັນທີ 23 ນີ້ທຸກຄົນ. ໄປເບິ່ງຫຼານເຮົານະທຸກຄົນ. ນີ້ ປຸບປັບ ຫິວອີກແລ້ວບໍ່? ໄດ້ຫິວອີກແລ້ວບໍ່? ນີ້ຫຼານເຮົາທຸກຄົນ ປຸບງໍໆ ເກີດມື້ເຊົ້ານີ້. ນີ້ກໍແມ່ເພິ່ນ ເກີດແລ້ວທຸກຄົນ, ເກີດແລ້ວຫຼານລາວ ນ້ອງຊາຍປຸບປັບນະ. ໃຫ້ເບິ່ງຊີ້ນີ້ພໍ ບໍ່ເບິ່ງຫຼາຍທຸກຄົນ. ຕອນນີ້ 9 ໂມງແລ້ວເນາະ, ຈັກໜ້ອຍພຸ້ນລະຊິໄດ້ອອກ ເພາະວ່າມັນຍັງຖ້າແພດຖ້າໝໍເພິ່ນມາເບິ່ງອີກບາດໜຶ່ງກ່ອນ ແລ້ວຈັ່ງຊິໄດ້ອອກນະທຸກຄົນ. ເຮົາກໍມານັ່ງຖ້າອັນນີ້ ນັ່ງຊົມບັນຍາກາດໃນມື້ວັນເສົານະທຸກຄົນ. ຖ້າເຮົານ້ອງສາວອອກຈາກໂຮງໝໍກ່ອນ ຊິອອກເມືອ ຊັກເຄື່ອງຊັກຂອງ ວັນເສົາເດ້ມັນເນາະ. ມື້ມັນແດດ ຢ້ານມັນຝົນຕົກມື້ອື່ນ ຢ້ານມັນມີເຄື່ອງນຸ່ງເດ້ພີ່ນ້ອງ ເຂົ້າການ ມັນໄດ້ຊັກໄວ້ ມື້ມັນແດດໆນີ້ແຫຼະ. ຍາມນີ້ມັນຍາມຝົນເດ້ທຸກຄົນນະ. ຈະໄດ້ກະ ຊ່ວງນີ້ບໍ່ໄດ້ໄປຖ່າຍຄລິບທາງໃດນະທຸກຄົນ, ເຮົາກະມາຢູ່ທີ່ເຊໂນຫັ້ນແຫຼະທຸກຄົນ. ແຕ່ເທື່ອກໍໄປຖ່າຍຄລິບໄປເສົາອາທິດນີ້ ຊິເດີນທາງມາຫານ້ອງຊາຍບ່າວແກ້ວ ຢູ່ທາງລົງເຫັນນະພີ່ນ້ອງ. ມື້ນີ້ບໍ່ໄດ້ໄປ ຊຸກນີ້ບໍ່ໄດ້ໄປ ວ່າງ່າຍ ບໍ່ໄດ້ມາມື້ນີ້ ແຕ່ຊ່ວງນີ້ວຽກຫຼາຍແຮງເນາະ. ບັນຍາກາດ ເຮັດຄລິບວິຖີຊີວິດທົ່ວໄປກ່ອນພີ່ນ້ອງ, ເນັ້ນທົ່ວໄປແລ້ວ ເຮົາກໍຜ່ານມາກໍບໍ່ໄດ້ເນັ້ນສາຍບຸນ ບໍ່ໄດ້ເນັ້ນໄປນັ້ນໄປນີ້ປານໃດດອກເນາະ, ບໍ່ໄດ້ເນັ້ນຄລິບສາຍບຸນປານໃດດອກ. ນ້ອງຊາຍເຮົາບ່າວແກ້ວບໍ່ ຫຍັງຕ່າງໆ ເຂົາເຮັດຄລິບສາຍບຸນ, ເຮົາບໍ່ແມ່ນສາຍບຸນທຸກຄົນ, ເຮົາເປັນຄລິບທົ່ວໄປ ຢູ່ບ້ານຢູ່ເຮືອນ ວິຖີຊີວິດນີ້ແຫຼະທຸກຄົນນະ. ນີ້ຄືບັນຍາກາດຢູ່ທີ່ໂຮງໝໍເມືອງອຸທຸມພອນທຸກຄົນ. ກໍຊິມີສາລາໃຫ້ພັກຢູ່ເດ້ນະທຸກຄົນ ສຳລັບຍາດຕິພີ່ນ້ອງທີ່ວ່າມາເຝົ້າຄົນເຈັບຢູ່ທີ່ໂຮງໝໍນັ້ນເອງທຸກຄົນ. ນີ້ເປັນໂຮງໝໍເມືອງອຸທຸມພອນທຸກຄົນ, ໂຮງໝໍຊຸມຊົນ ໂຮງໝໍເມືອງແຕ່ກີ້ ແຕ່ກີ້ແຕ່ກ່ອນ ແຕ່ສະໄໝເຮົາເປັນເດັກນ້ອຍ ເຮົາກໍເປັນເດັກ ກໍເຮົາມາເຂົ້າໂຮງໝໍນີ້ພີ່ນ້ອງ ແຕ່ກີ້ເນາະ. ຫຼາຍປີແລ້ວເນາະ ຫຼາຍສິບປີແລ້ວແຫຼະເນາະ ສຳລັບໂຮງໝໍແຫ່ງນີ້ ໂຮງໝໍເມືອງອຸທຸມພອນນັ້ນເອງທຸກຄົນ. ບັນຍາກາດດີໆເດ້ພີ່ນ້ອງ ວ້າວນະ. ມານັ່ງຫຼິ້ນນັ່ງຫົວກ່ອນ ລໍຖ້າອັນຫຍັງເຂົາເອີ້ນ ນ້ອງອອກຈາກໂຮງໝໍຈັກໜ້ອຍພີ່ນ້ອງ. ຕອນນີ້ແມ່ກັບນ້ອງສາວອີກຜູ້ໜຶ່ງກໍນັ່ງຖ້າຢູ່ຫັ້ນນະ ເຝົ້າຢູ່ ຄອບຄົວນ້ອງສາວເນາະ ກໍເອົາລູກກັບເມຍຢູ່ໃນຫ້ອງພຸ້ນແຫຼະ. ດຽວອັນ ຊ່ວຍໜ້ອຍໜຶ່ງແຫຼະ ຈັ່ງຊິໄດ້ອອກ ເພິ່ນກໍໄດ້ເນາະ. ເຮົາເບິ່ງຕົວຈິງກ່ອນ ເຮົາກໍຈັກຊິຢູ່ດົນສ່ຳໃດແຫຼະ ຊິໄດ້ອອກມາຊັກເຄື່ອງໃຫ້ມັນສວຍເດ້ທຸກຄົນ. ຢ້ານມັນຝົນຕົກ ວ່າງ່າຍໆຊະ. ວັນຈັນກໍມີວຽກຕໍ່ແດ່ ມີເຄື່ອງນຸ່ງແດ່ເນາະ. ບັນຍາກາດອັນນີ້ສຸດຍອດຈິງໆເລີຍ. ຍາມໄຮ່ຍາມນາກໍຊິມາຮອດແລ້ວທຸກຄົນເອີຍ. ປີໜ້າເຮັດນາແລ້ວເນາະ. ເຮືອນແຖວນີ້ກໍມີແຕ່ຫຼັງງາມໆເດ້ທຸກຄົນ ໃກ້ໂຮງໝໍເມືອງ. ສຳລັບຄລິບນີ້ກໍເອົາສ່ຳນີ້ນະທຸກຄົນ ບໍ່ຫຍັງຫຼາຍເດີພີ່ນ້ອງ ເອົາແບບສັ້ນ ພໍໄດ້ລົງຄລິບໃນຊ່ອງຂອງເຮົາໃນແຕ່ລະມື້ນັ້ນເອງທຸກຄົນ ບໍ່ໄດ້ມີຄລິບລົງຫຼາຍມື້ຫຼາຍເວັນ ແຕ່ລະໄດ້ເຮົາກໍໄດ້ ເພາະວ່າບໍ່ໄດ້ຄ່ອຍໄປຖ່າຍຄລິບກັບທີມງານນ້ອງຊາຍນ້ອງຫຍັງປານໃດເນາະ ຊ່ວງນີ້ໄດ້ແຕ່ມາຫຼິ້ນເທົ່ານີ້ແຫຼະພີ່ນ້ອງເນາະ ດົນໆໄດ້ເທື່ອໜຶ່ງ ພໍມີຄລິບລົງໃນຊ່ອງນັ້ນເອງທຸກຄົນນະ. ຈັ່ງໃດກໍຂອບຄຸນ ຢ່າລືມພີ່ນ້ອງທີ່ເຂົ້າມາຕິດຕາມນະ ຢ່າລືມຊ່ວຍເປັນກຳລັງໃຈເດີທຸກຄົນ. ລົງໄປເລື້ອຍໆແບບນີ້ພີ່ນ້ອງ ບໍ່ມີຄົນເບິ່ງກໍລົງໄປນະ ບັນທຶກບັນຍາກາດ ບັນທຶກສະຕໍຣີຊີວິດໄວ້ເນາະ. ຄືມື້ນີ້ກໍຫຼານເກີດ ຖ່າຍຄລິບຫຼານໄວ້ເບິ່ງຕອນເຂົາໃຫຍ່ນັ້ນເອງນະທຸກຄົນນະ. ສ່ຳນີ້ແຫຼະທຸກຄົນ ຈັ່ງໃດກະບໍ່ມີຫຍັງມາກມາຍ ພົບກັນໃໝ່ຄລິບໜ້າເດີທຸກຄົນເດີເນາະ. ສ່ຳນີ້ກ່ອນເດີພີ່ນ້ອງ ຊິໄດ້ຈົບແລ້ວນະ ແລ້ວກໍຊິໄດ້ອຳລາພາຈາກກັນພີ່ນ້ອງ. ພົບກັນໃໝ່ພີ່ນ້ອງ ບາຍບາຍ ສຳບາຍດີ. ຕອນນີ້ກໍແພດມາແລ້ວທຸກຄົນ ຈະໃກ້ຊິໄດ້ອອກແລ້ວເນາະ. ບາຍບາຍທຸກຄົນ ພົບກັນໃໝ່ຄລິບໜ້າ.